ຕື່ນກັນແລ້ວບໍ່ພີ່ນ້ອງເອີຍ? ທາງນີ້ຕື່ນແລ້ວເດີພີ່ນ້ອງເດີ ເຂົ້າສວນພີ່ນ້ອງ. ຖືຫົວໂຄມມາ ມັນຍັງມືດຢູ່ ຍັງຕັ້ງແຕ່ເລິກໆຢູ່ເດ້ນີ້ພີ່ນ້ອງ. ແຕ່ວ່າຖືຫົວໂຄມມາ ມັນບໍ່ເຫັນຮຸ່ງເນາະ ຊິມາຫົດນ້ຳຜັກພີ່ນ້ອງ. ເປີດນ້ຳໃສ່ຜັກເນາະ. ເປີດນ້ຳໃສ່ຜັກ ໃສ່ຕົ້ນໄມ້ຂອງເຮົາກ່ອນພີ່ນ້ອງ. ຍ້າຍນ້ຳ ຕົ້ນສີລາ ຈັກໜ່ອຍຫົດ ຈັກໜ່ອຍມາຫົດຕົ້ນສີລາ. ເປີດສະປຣິງເກີ ຫົດສະປຣິງເກີເອົາເນາະ. ຫົດຜັກກາດພີ່ນ້ອງ ຜັກກາດພວມກຳລັງຂຶ້ນ. ຫົດສວນຍາມເຊົ້າໆ ມື້ນີ້ ພາຊົມສວນຍາມເຊົ້າກັນເດີພີ່ນ້ອງເດີ. ມາຊົມສວນນຳກັນ. ຊົມສວນຍາມເຊົ້າ ສູດອາກາດບໍລິສຸດ ແຕ່ເດິກໆ. ຕົ້ນໝາກແຕງ ໝາກແຕງກໍເລີ່ມອອກມືແລ້ວພີ່ນ້ອງ. ຈັກໜ່ອຍກໍເລີ່ມທາວເຄືອ. ນີ້ໜານຜັກສະຫຼັດ ໜານຜັກສະຫຼັດ ໜານຜັກກາດ. ມີຜັກບົ້ງ ພວມກຳລັງງາມພີ່ນ້ອງເອີຍ. ຈັກໜ່ອຍກໍເກັບໄປຂົ້ວໄລ່ໄດ້ນີ້. ຂົ້ວໃສ່ນ້ຳມັນຫອຍ. ໂຫລະພາພີ່ນ້ອງ ໂຫລະພາກໍເກັບກິນຫຼາຍງວດ ໂຫລະພາ ຕັດເອົາຍອດມັນກໍປົ່ງຂຶ້ນມາໃໝ່. ເບື້ອງນີ້ແມ່ນຜັກສະຫຼັດ ຜັກສະຫຼັດພວມກຳລັງງາມເດີ ຜັກສະຫຼັດນີ້. ຫວ່ານເອົາໄດ໋ພີ່ນ້ອງນີ້ ຫວ່ານເອົາ ຊິບໍ່ໄດ້ເອົາອອກໂບ່ງດອກ ຊິປູກໃສ່ກັບໜານເລີຍນີ້ແຫຼະ. ເພາະວ່າຊ່ວງນີ້ກໍເປັນຊ່ວງອາກາດຮ້ອນແດ່ເນາະ ຄັນເຮົາໂບ່ງນີ້ກໍຕ້ອງໄດ້ປົກ ເວລາເຮົາຍ້າຍ ເຄື່ອນຍ້າຍອອກສະໜານໃໝ່ ຕ້ອງໄດ້ປົກເດ້ພີ່ນ້ອງ. ໜານນີ້ກໍປູກໃໝ່ຄືກັນ ຜັກກາດ ຫາກບໍ່ໄດ້ປົກເດ້ພີ່ນ້ອງນີ້ ກໍບໍ່ໄດ້ປົກກໍຍັງຊື່ນດີຢູ່ເດ້ນີ້. ເລີ່ມງາມແລ້ວ ຈັກໜ້ອຍກໍໃສ່ຝຸ່ນ ອີກສອງສາມມື້ກໍໃສ່ຝຸ່ນໄດ້ແລ້ວ ວັນເສົາວັນອາທິດ. ບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ ຢູ່ໃນຮົ້ວໃນສວນ. ລົມເຢັນໆ ພີ່ນ້ອງ. ເປີດນັ້ນໃຕ້ຫົວໂຄມນະນີ້ ຄັນມອດຫົວໂຄມກໍຊິມືດໆແບບນີ້ເນາະ ແນມບໍ່ເຫັນອີ່ຫຍັງແຫຼະ ຄັນມອດໂຄມ ເພາະວ່າມັນຍັງເຊົ້າຢູ່. ຈະວ່າລຸກຂຶ້ນມາຫົດຜັກຕັ້ງແຕ່ເດິກໆພຸ້ນ ຕັ້ງແຕ່ 4 ໂມງພຸ້ນ ພີ່ນ້ອງ ຍັງບໍ່ທັນແລ້ວ. ລຸກຂຶ້ນມາຫົດຜັກຕັ້ງແຕ່ 4 ໂມງ ບໍ່ທັນແລ້ວ ຈົນ 5 ໂມງແລ້ວນີ້. ຊິພາພີ່ນ້ອງມາເບິ່ງໝາກບວບອັນນີ້ ໝາກບວບ ຈະເປັນໝາກບວບ ຈະແມ່ນໝາກອຶ ນີ້ ຫາກຕົ້ນມັນຄືໝາກອຶ. ມັນເປັນຊອງພີ່ນ້ອງ ຊື້ຂອງເຂົາມາປູກ ນີ້ ໃບຄືໃບບັກອຶນີ້ ຫາກໜ່ວຍມັນນີ້ກໍຢາກເປັນແບບບັກອຶຫັ້ນແຫຼະ ໄດ້ກິນແຫຼະພີ່ນ້ອງນີ້ ເດ ມັນເປັນໝາກ ເກັບໄປກິນໄດ້ນີ້ພີ່ນ້ອງ ເປັນດອກ ເປັນດອກ ເປັນໝາກເບິດອັນນີ້ ປູກສາມສີ່ຂຸມນີ້ ເບື້ອງນັ້ນແດ່ ຕົ້ນມັນໃຫຍ່ໆ. ພາພີ່ນ້ອງມາຊົມສວນເນາະ ມາຊົມສວນຍາມເຊົ້າ ມາຫົດຜັກນຳກັນເນາະພີ່ນ້ອງເນາະ ລຸກຕັ້ງແຕ່ເຊົ້າໆພຸ້ນນີ້. ຍັງຫົດຢູ່ ຍັງບໍ່ທັນແລ້ວຊ້ຳນີ້ ຫົດສວນ ຫົດຕົ້ນໄມ້. ປູກກໍບໍ່ໄດ້ຫຼວງຫຼາຍດອກພີ່ນ້ອງ ປູກພໍໄດ້ກິນ ຜັກກະສອງສາມລ້ານເນາະ ປູກຜັກ. ທາງບ່ອນນີ້ກໍຕົ້ນສີດາພີ່ນ້ອງ ຕົ້ນໝາກສີດາ ສີດາກໍເລີ່ມເປັນໝາກແລ້ວ ຫໍ່ໄວ້ ນີ້ຫໍ່ປາມ້ຽນ. ເອົາຖົງອັນນີ້ເຮີ ຫໍ່ເອົານີ້ ຖົງຢາງຂວບຂຽບຫັ້ນນີ້ແຫຼະ ຫໍ່ເອົາໂລດ. ມັນກໍຊິບໍ່ເປັນສີງາມແດ່ເດ້ເນາະ ມັນກໍຊິເປັນສີຈັ່ງຊີ້ແຫຼະນີ້ ບໍ່ໄດ້ໃສ່ຖົງກັນແສງຄືເຂົາຫໍ່ເນາະ. ໜ່ວຍໃຫຍ່ແລ້ວນີ້ພີ່ນ້ອງ ໃຫຍ່ລະ. ນີ້ຕົ້ນອາໂວຄາໂດເດ້ນີ້ພີ່ນ້ອງ ນີ້ຕົ້ນອາໂວຄາໂດ ອັນນີ້ແຈ້ງລະ ເລີ່ມແຈ້ງສະໂມສະມາຍແລ້ວພີ່ນ້ອງ. ເດ້ ເລີ່ມເຫັນຜັກເຮົາແລ້ວເວີຍ. ກໍຊິປະມານນີ້ເນາະພີ່ນ້ອງເນາະ ມາຫົດສວນຍາມເຊົ້າເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເດີພີ່ນ້ອງເດີ.